ເອົາ ຄັບ ສະບາຍດີພໍ່ແມ່ພີ່ນ້ອງ. ຄລິບນີ້ກໍຈະພາພໍ່ແມ່ພີ່ນ້ອງເດີນທາງຂຶ້ນດອຍເນາະ, ເຊິ່ງວ່າການເດີນທາງຄັ້ງນີ້ກໍເປັນການເດີນທາງຂຶ້ນດອຍຄົນດຽວ ໂດຍທີ່ວ່າໃຊ້ລົດຈັກນີ້ເນາະ ໃນການເດີນທາງ. ມາເບິ່ງວ່າການເດີນທາງຂຶ້ນດອຍຍາມຝົນນີ້ຈະລອດຫຼືບໍ່ເນາະ. ເພາະວ່າຊ່ວງນີ້ນີ້ຝົນເລີ່ມຕົກໜັກແລ້ວເນາະ. ອັນນັ້ນກໍຈະເປັນເສັ້ນທາງທີ່ກຳລັງຈະເດີນໄປເນາະ, ແລ້ວກໍເມື່ອກີ້ຖາມໄທບ້ານເຂົາເຈົ້າວ່າ ເສັ້ນທາງນີ້ນີ້ຈະສາມາດໄປອອກຢູ່ເມືອງຜາອຸດົມພຸ້ນເນາະ, ອອກເມືອງຜາອຸດົມ ແລ້ວກໍສາມາດໄປຮອດແຂວງບໍ່ແກ້ວໄດ້ເນາະ. ແຕ່ວ່າເສັ້ນທາງນີ້ຂ້ອຍກໍບໍ່ເຄີຍໄດ້ມາຈັກເທື່ອ, ມີແຕ່ລອງຖາມໄທບ້ານເຂົາເຈົ້າເນາະ. ດຽວຈະພາພໍ່ແມ່ພີ່ນ້ອງເດີນທາງໄປນຳກັນເລີຍ ແລ້ວກໍຕິດຕາມເບິ່ງວ່າການເດີນທາງຄົນດຽວມື້ນີ້ຈະເປັນຈັ່ງໃດ. ເລີ່ມແລ້ວ. ຕອນນີ້ກໍໄດ້ຂີ່ລົດມາໄດ້ຫຼາຍກິໂລແລ້ວເນາະ, ຜ່ານໝູ່ບ້ານມາສອງໝູ່ບ້ານແລ້ວຕອນນີ້. ຂຶ້ນດອຍແລ້ວເດີຕອນນີ້. ດ້ານລຸ່ມມັນກໍຈະມີເຮັດເປັນໜອງປາເນາະ, ແລ້ວກໍມີສວນສາລີເຂົາເຈົ້າເນາະ, ສາລີເຂົາເຈົ້າຈະເຮັດສວນສາລີເນາະ. ໂອ້ ເບິ່ງພໍ່ແມ່ພີ່ນ້ອງ ເສັ້ນທາງທາງໜ້າທີ່ຈະໄປຂຶ້ນດອຍ. ເບິ່ງໃນກ້ອງອາດຈະທຳມະດາ ແຕ່ວ່າຕົວຈິງນີ້ເປັນດອຍຊັນຂຶ້ນເນາະ ທາງໜ້ານີ້. ໂອ້ ຂຶ້ນດອຍ. ໂອ້ ພໍ່ແມ່ພີ່ນ້ອງ ຕອນນີ້ຂີ່ລົດຂຶ້ນມາ ແລ້ວກະມາເຫັນບ່ອນຕູບເຂົາເຈົ້າແຕ່ງເນາະ, ເພາະວ່າຈະແຕ່ງຢູ່ແຄມໜ້າຜາແບບນີ້ເລີຍ. ດຽວຈະພາພໍ່ແມ່ພີ່ນ້ອງໄປເບິ່ງເນາະ. ໄດ້ວິວງາມຂະໜາດ. ສ່ວນອັນນີ້ກໍຈະເປັນນີ້ເນາະ ນີ້ ເປັນໜ່ວຍພູແບບນີ້ເລີຍ. ຖຽງໄຮ່ຖຽງນີ້ນີ້ໄດ້ວິວຂະໜາດ, ພໍດີວ່າຕັ້ງກັບນີ້ເນາະ, ແຕ່ງຕິດກັບໜ້າຜາແບບນີ້ເລີຍ. ແລ້ວກໍຊົມວິວຟາກນີ້ພ້ອມນີ້ ເຫັນບໍ່ພໍ່ແມ່ພີ່ນ້ອງ? ປາໂທ້ ສວຍງາມຫຼາຍເນາະ. ເຮັດວຽກເມື່ອຍໆ ແລ້ວກໍມານັ່ງກິນເຂົ້າຢູ່ຖຽງນານ້ອຍ ບໍ່ແມ່ນຖຽງນາ ຢູ່ຖຽງໄຮ່ແບບນີ້, ກິນເຂົ້າຊົມວິວນີ້ກໍພໍມີແຮງກໍໄດ້ເນາະ. ໂອ້ ເຈີເຈົ້າຖິ່ນ ເຈີເຈົ້າຖິ່ນ. ມາຮອດໝູ່ບ້ານເຂົາເຈົ້າແລ້ວຕອນນີ້. ນີ້ ມາຮອດບ້ານຄົນແລ້ວ, ສົງໄສຈະໄດ້ກິນເຂົ້າກິນນ້ຳແລ້ວບັດນີ້ນະ. ໂອ້ ສວຍງາມຫຼາຍເນາະ, ໝູ່ບ້ານເຂົາເຈົ້າກໍຈະຕັ້ງຢູ່ຕາມຈອມພູແບບນີ້ເລີຍ, ຈະບໍ່ເປັນທົ່ງພຽງເນາະ, ໝູ່ບ້ານເຂົາເຈົ້ານະ ຈະຕັ້ງແບບລັກສະນະແບບຢູ່ໄປຕາມລຽບ ໄປຕາມສັນພູເລີຍເນາະ. ດຽວໄປເບິ່ງນຳກັນວ່າໝູ່ບ້ານເຂົາເຈົ້າຈະມີຂອງກິນຂາຍບໍ່. ຖ້າວ່າບໍ່ມີຂອງກິນຂາຍກໍຈະໄດ້ຂໍກິນເຂົ້າເຂົາເຈົ້າໄດ໋ນີ້. ຕອນນີ້ກໍມາແວ່ພັກຜ່ອນກິນເຂົ້າ ແລ້ວກໍຊິອອກເດີນທາງໄປຖ່າຍຄລິບບໍລິເວນໝູ່ບ້ານພູຕຸມເນາະ, ແຕ່ວ່າຢາກໃຫ້ເບິ່ງເລື່ອງນີ້ເນາະ ອາຫານຕອນສວຍມື້ນີ້ ໄດ້ກິນເຂົ້າໜົມເນາະ, ໄດ້ກິນແຕ່ເຂົ້າໜົມ ເພາະວ່າຂ້ອຍບໍ່ໄດ້ເອົາເຂົ້າເອົານ້ຳ ບໍ່ໄດ້ເອົາຂອງກິນມາເນາະ. ເພາະວ່າຄິດວ່າຈະມີເຂົາເຈົ້າຕັ້ງຮ້ານອາຫານຂາຍຂອງກິນຈັ່ງນັ້ນນະ ແຕ່ວ່າມາແລ້ວບໍ່ມີ ກໍເລີຍວ່ານີ້ເນາະ ໄດ້ກິນໝີ່ໄວໆ ແລ້ວກໍກິນເຂົ້າໜົມນະ ຖືວ່າອາຫານຕອນສວຍມື້ນີ້ກໍກິນເຂົ້າໜົມກັບໝີ່ໄວໆ. ຕອນນີ້ກໍໄດ້ພັກຜ່ອນກິນເຂົ້າໜົມ ກິນໝີ່ໄວໆ ຕາງເຂົ້າແລ້ວເນາະ. ອາຫານສວຍມື້ນີ້ກໍຄືທີ່ພໍ່ແມ່ພີ່ນ້ອງໄດ້ເຫັນ ກິນໝີ່ກັບເຂົ້າໜົມ. ແລ້ວກໍຕອນນີ້ກໍຍັງຢູ່ທີ່ບ້ານພູຕູມ ດຽວຈະພາພໍ່ແມ່ພີ່ນ້ອງເນາະ ໄປທ່ຽວຊົມໝູ່ບ້ານພູຕູມເນາະ ໄປເບິ່ງວ່າໝູ່ບ້ານເຂົາເຈົ້ານີ້ຈະເປັນຈັ່ງໃດເນາະ ຈະມີຫຍັງແດ່. ມີທາງຂຶ້ນຢູ່ນີ້ເນາະ ດຽວຈະລອງຂີ່ລົດຂຶ້ນໄປເບິ່ງ. ໂອ້ ໂອເຄເນາະ ຕອນນີ້ກໍໄດ້ຂີ່ລົດຂຶ້ນມາດ້ານເທິງຂອງໝູ່ບ້ານເຂົາເຈົ້າແລ້ວ. ໝູ່ບ້ານເຂົາເຈົ້າກໍບໍ່ໄດ້ກວ້າງໃຫຍ່ຫຼາຍຫຍັງເນາະ. ຂີ່ລົດຂຶ້ນມາກໍຈະມາຮອດບ່ອນນີ້ກໍບໍ່ມີທາງໄປລະ. ໂອເຄ ດຽວຈະລອງມາທາງດ້ານນີ້ວ່າຈະໄປອອກໃສ ລອງຂີ່ມາເບິ່ງເນາະ. ອໍ ຈະເປັນເສັ້ນທາງທີ່ວ່າສອງເສັ້ນ ແລ້ວກະໂຄ້ງອ້ອມບ້ານເລີຍເນາະ. ໂອເຄເນາະ ວິດີໂອນີ້ກໍຈະພາພໍ່ພີ່ນ້ອງຂີ່ລົດຫາທ່ຽວຊົມໝູ່ບ້ານເຂົາເຈົ້າ ແລ້ວກະຂີ່ລົດອອກເດີນທາງໄປເລື້ອຍໆເນາະ. ໄປເຈີໝູ່ບ້ານແຕ່ລະໝູ່ບ້ານກໍຈະແວ່ມາຖ່າຍຄລິບໃຫ້ພໍ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ມາເບິ່ງວ່າຢູ່ດອຍນີ້ບ້ານເຂົາເຈົ້າຈະເປັນຈັ່ງໃດເນາະ. ເພາະວ່າເສັ້ນທາງທີ່ຂ້ອຍມານີ້ເປັນເສັ້ນທາງທີ່ວ່າລຳບາກຫຼາຍເນາະ ຂຶ້ນດອຍຕະຫຼອດເນາະ. ອໍ ອອກບ່ອນນີ້ ກໍຈະມີໝູ່ບ້ານອີກຕື່ມຢູ່ນີ້ເນາະ. ໝູ່ບ້ານພູຕູມກໍເຮືອນເຂົາເຈົ້າກໍແຕ່ງຢູ່ເທິງກຸ່ມໜຶ່ງເນາະ ແລ້ວກໍມາແຕ່ງຢູ່ດ້ານລຸ່ມອີກກຸ່ມໜຶ່ງ. ອັນນີ້ກໍໝູ່ບ້ານ ເປັນໝູ່ບ້ານທີ່ວ່າຢູ່ດ້ານລຸ່ມເນາະ. ເມື່ອກີ້ທີ່ຂ້ອຍໄປຈະເປັນໝູ່ບ້ານທີ່ວ່າຢູ່ດ້ານເທິງ. ຂີ່ລົດເດີນທາງໄປເລື້ອຍໆ. ຂີ້ຢ້ານຝົນຕົກເລີຍເນາະ ເພາະວ່າຝົນຕົກນີ້ປຽກແນ່ນອນ. ຖ້າຝົນຕົກນີ້ຈະລຳບາກຫຼາຍເນາະ ເພາະວ່າເສັ້ນທາງເປັນເສັ້ນທາງດິນ ແລ້ວກໍເປັນເສັ້ນທາງຂຶ້ນດອຍລົງດອຍ ຈັ່ງນີ້ຢ້ານມື່ນ ຢ້ານພະລາດລົ້ມເນາະ. ໂອເຄ ຕອນນີ້ກໍໄດ້ອອກຈາກບ້ານພູຕູມມາແລ້ວຕອນນີ້. ດຽວຕໍ່ໄປກໍຈະເປັນບ້ານອີ່ຫຍັງ ກໍມີແຕ່ເບິ່ງກັນໄປເນາະ ເດີນທາງໄປນຳກັນ. ຕາມທີ່ເບິ່ງແຜນທີ່ນີ້ໜ້າຈະຍັງໄກເນາະ ບ້ານຄົນ. ຕອນນີ້ກໍມາເຫັນໝູ່ບ້ານຄົນແລ້ວ. ມາເຫັນບ້ານຄົນລະເນາະ. ໂອ້ ວິວສວຍງາມຫຼາຍ. ດຽວໄປຊອກມຸມງາມໆ ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນຕອນນີ້ນະ. ເບິ່ງເນາະ ເຮືອນເຂົາເຈົ້າກໍຈະຕັ້ງລຽບໄປຕາມຈອມພູແບບນັ້ນເລີຍ ມັນຈະບໍ່ເປັນທົ່ງພຽງເນາະ. ດ້ານຫຼັງເຮືອນນັ້ນກໍຈະເປັນໝາກຜາ. ໂອ້ ສຸດຍອດ ສຸດຍອດ ຄຸ້ມຄ່າກັບການເດີນທາງທີ່ວ່າໄດ້ມາເນາະ.